ເປັນຫຍັງປຸຍນີ້? ຊະລໍ. ອໍ ເອົາມືສີບໍ່? ຫຼົກມັນບໍ່? ເລີຍປົງ. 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 ໄປເອົາປາບໍ່? ອໍ ຢາມມອງ. ມາແຕ່ນອນຢູ່ເຊ. ນີ້ຄືຂ້ອຍເວົ້າແລ້ວ ຍັງເຫຼືອບາງຄອບຄົວເທົ່ານັ້ນ ທີ່ຍັງມີອາຄານທີ່ມີທັນແໜ້ນໜາຖາວອນ. ສະບາຍດີທຸກຄົນເດີ. ສະບາຍດີຍາມເຊົ້າໆ ເວລາ 6 ໂມງເຊົ້ານະ ມື້ນີ້ນະ. ກະມື້ນີ້ຂ້ອຍຢູ່ທີ່ບ້ານປະໂຕ້ຍ ເມືອງນອງ ແຂວງສະຫວັນນະເຂດ ທຸກຄົນເດີ. ໂອ້ໂຫ ບັນຍາກາດຍາມເຊົ້າ ຕອນນີ້ອາກາດໜາວເຢັນລະ ອຸນຫະພູມລົງຕ່ຳໆໃນເມືອງນອງ. ເມືອງນອງເປັນເຂດພູດອຍຂອງແຂວງສະຫວັນນະເຂດ ທີ່ມີອຸນຫະພູມຕ່ຳ ທຸກຄົນນະ. ບັນຍາກາດເມື່ອຍາມເຊົ້າມື້ນີ້ຄືທຸກຄົນເຫັນ ທະເລໝອກຍັງປົກຄຸມໝູ່ບ້ານເດ້. ອັນນີ້ຄືເຂດພູດອຍລະ ທີ່ບັນຍາກາດຄັກໆເດ້ ອາກາດບໍລິສຸດແຖວນີ້ ປອດໄພຈາກໂຮງຈັກໂຮງງານ ທຸກຄົນນະ. ບ້ານນີ້ມີໄຟຟ້າໃຊ້ ແລ້ວກະມີສັນຍານອິນເຕີເນັດ ຈະສື່ສານກັບໂລກພາຍນອກນີ້ບໍ່ໄດ້ ໄດ້ຍ່າງຫາບາງຈຸດບາງບ່ອນເທົ່ານັ້ນເດ້. ທີ່ທາງຫຼັງຂ້ອຍນີ້ຄືເລົ້າເຂົ້າ ພີ່ນ້ອງບ້ານປະໂຕ້ຍເຮົາ. ບ້ານປະໂຕ້ຍເປັນບ້ານຂອງຊົນເຜົ່າຕະໂອ້ຍເດ້. ບ້ານນີ້ມີວັດເດີທຸກຄົນເດີ ມີວັດ ເພາະວ່າເຂົາເຈົ້າເຊື່ອຖືຜີນະ. ເຜົ່າຕະໂອ້ຍນີ້ເຊື່ອຖືຜີ. ເຜົ່າຕະໂອ້ຍແມ່ນແຍກອອກມາຈາກກຸ່ມພາສາມອນຂະແມແຫຼະນະ. ຊື່ເຜົ່າໃຫຍ່ກໍຈະເປັນຊົນເຜົ່າບຣູນະ ຈະມີບຣູຕະໂອ້ຍ ບຣູຕີ ບຣູມັງກອງ ບຣູກະຕ່າງນະ. ມີປາໂກະ ກາໂດ ຫຼາຍໆຊົນເຜົ່ານະ ຢູ່ໃນລາວ. ຊົນເຜົ່າຕະໂອ້ຍນີ້ ເຂົາເຈົ້າຈະບໍ່ໄດ້ປຸກເລົ້າຢູ່ເດີແຄມບ້ານນະ. ນີ້ເລີ່ມໄປຈາກນີ້ແມ່ນເບິດເລົ້າເຂົ້າໄຮ່ເຂົາເຈົ້າເດີ. ນີ້ແມ່ນເລົ້າເຂົ້ານາໄດ໋. ຖ້າວ່າເລົ້າເຂົ້ານານີ້ ເຂົາເຈົ້າປຸກເຄືເຮືອນໄດ້. ປຸ ຫຼັງນັ້ນຈະເປັນເລົ້າເຂົ້ານາໂຕນັ້ນນະ. ແຕ່ເລົ້າເຂົ້າໄຮ່ນີ້ ເຂົາເຈົ້າຈະເອົາມາໄວ້ຢູ່ນອກບ້ານນະ ແຄມປ່າພີ້ແຫຼະ. ເຂົາເຈົ້າຈະອະນາໄມກອງຕາລາງນີ້ຕະຫຼອດເວລາເລີຍ. ເຫັນບໍ່ ມີແບ້ຂີ້ເຊີດຽວ ຕອນສວາຍໆ ເຂົາມາປັດໄດ໋ນີ້ ເຂົາມາປັດອະນາໄມເອົາເບິດ. ເຫດຜົນທີ່ເຂົາເຈົ້າມາຕັ້ງເລົ້າຢູ່ເນາະນີ້ກໍເພື່ອຄວາມສະອາດຂອງ ເພາະວ່າເຂົາເຈົ້າເຊື່ອຖືຜີເດ້. ຢູ່ເທິງເຂົາເຈົ້າກໍຈະອັດໄວ້. ອີມີເຫິງນີ້ປະມານອາທິດ ອີປະມານ 7-8 ມື້ ປະມານນີ້ນະ ເຂົາເຈົ້າກໍເຮັດພິທີກຳຂອງເຂົາ ນັ້ນກໍຄືປະເພນີບຸນກິນງະທຸກຄົນ. ບຸນຂວັນເຂົ້າ ແລະ ລ້ຽງຜີຂວັນເຂົ້າ. ຕອນສວາຍໆມາມີຂີ້ແບ້ນີ້ ເຂົາເຈົ້າຈະມາປາດມາກວາດລະຕອນສວາຍໆນີ້. ມົດຫຶ່ນກໍມີໄດ້ນະ ຖ້າວ່າມີມົດໄຕ່ມົດຫຶ່ນເສົາເລົ້າຂຶ້ນໄປ ເອົາເຂົ້າລົງມາຕາລາງນີ້. ຕາມຄວາມເຊື່ອຂອງເຂົາເຈົ້ານີ້ຈະມີຄົນເຈັບເປັນຢູ່ໃນຄອບຄົວນະ ເຂົາເຈົ້າຈະໄດ້ຈຳຜີ ຈະໄດ້ຫາສັດ ຈະໄດ້ເປັນງູ ເປັນໄກ່ ເປັນໝູ ເປັນແບ້ນະ. ຖ້າມັນບໍ່ດີກໍເອົາສັດໃຫຍ່ຂຶ້ນໄປເລີຍ ຈົນຮອດງູຮອດຄວາຍ. ອັນນີ້ຄືຄວາມເຊື່ອຂອງເຜົ່າຕະໂອ້ຍເຮົາ. ຫັ້ນເດ້ ເຂົາເຈົ້າກໍເຊື່ອກະແຈໄວ້ໄດ໋ ຢູ່ໃນເລົ້າ. ຮອດຍາມເຂົາເຍາະມາ ເຍາະສີເຂົ້າແລ້ວເນາະ ເຂົາເຈົ້າກໍມາຕັກເອົາຢູ່ພີ້ນະ. ຊົນເຜົ່າຕະໂອ້ຍນີ້ຈະມີລູກຊາຍນະ ຈະໄດ້ແຕ່ງເອົາເມມາເຮືອນທຸກຄົນ. ສະນັ້ນລູກເພີ ລູກໃພ້ທີ່ມາຢູ່ນຳປູ່ນຳຍ່ານະ ຈະຂຶ້ນໄປຕັກເອົາເຂົ້າຢູ່ໃນເລົ້າບໍ່ໄດ້ໄດ໋ ເຂົາເຈົ້າໄດ໋. ຈະຜູ້ເປັນແມ່ຍ່າຈະມາອອງມາຕັກເອົາ ຫຼືຜູ້ເປັນປູ່ມາເອົາເຮີ. ເມື່ອເຮີແລ້ວແມ່ ຈະເປັນໜ້າທີ່ລູກໃພ້ສີ ຫຼືລູກໃພ້ຕຳໄດ້ ປະມານນີ້ໄດ໋. ຮີດຂອງເຂົານະ ໂອ້ໂຫ ເປັນກົດໜຶ່ງທີ່ເຂັ້ມແຂງນະ. ເຫັນບໍ່ ແມ່ນເໝິດເລົ້າ ຕັ້ງເລັດສຳລັບເລົ້າເພີເລົ້າມັນໄດ໋. ຜູ້ບາງຄົນກໍເອົານ້ຳມັນເຄື່ອງ ເອົາລີ້ນທີ່ດຳໆ ທີ່ມັນເປັນຄາບນ້ຳມັນ ເຮັດໃຫ້ມົດ ເຮັດໃຫ້ໂປະມີຫຶ່ນຫັ້ນເດ້. ເສົາຂອງເຂົານີ້ເປັນເສົາ ເອົາຂວານທະ ອັນນີ້ຍຸກຕະກີ້ນີ້ ເປັນເສົາກົມ ເຫັນບໍ່? ໃຊ້ໄລ່ ໃຊ້ໄລ່ຫັນໄວ້ ເສົາໂຕນັ້ນກໍຕັ້ງຂຶ້ນໄປເລີຍ. ອັນນີ້ຄືໄອເດຍຂອງເຂົາເຈົ້າໃນການສ້າງເລົ້ານະ. ເຮົາຈະສັງເກດເຫັນດອກ ກ້ອງຕາລາງເລົ້າເຂົານີ້ສະອາດຕະຫຼອດເລີຍ ເຮັດໂດຍຈິນຕະນາການຂອງຄົນບູຮານຕະກີ້ແຫຼະ ແໜ້ນໜາຖາວອນທຸກຄົນນະ. ສ່ວນຫຼາຍຈະເປັນເລົ້າແປ້ນເໝິດ ຢູ່ແຖວນີ້. ຜູ້ບາງຄົນກໍເອົາໄມ້ເຮ ໄມ້ມຸງຫຍ້າກໍມີ ແອ້ມໂດຍໄມ້ພຸງໄມ້ພາງກໍມີໄດ໋ ຝາມັນໄດ໋. ເອົາ ຕອນເຊົ້າມື້ນີ້ພາທຸກຄົນທ່ຽວຊົມ ເລົ້າແຕ່ລະຫຼັງກ່ອນທຸກຄົນນະ. ຈະເຜົາກະຕູ້ກໍມີນະ ບາງຄົນບາງຄອບຄົວກໍເອົາໂລງສົບມາໄວ້ຢູ່ກ້ອງຕາລາງເລົ້ານະ ແຕ່ບາງຄົນກໍເອົາໄວ້ຢູ່ກ້ອງຕາລາງເຮືອນນະ ອີງຕາມຄວາມພ້ອມ ອີງຕາມຄວາມສະດວກຂອງໃຜມັນນະ. ເປັນຕັ້ງ 10 ປາຍເລົ້າພຸ້ນນະ ເປັນເກືອບ 20 ຈຳນວນຫຼັງຄາເຮືອນສ່ຳເລີ ຈະມີຈຳນວນເລົ້າສ່ຳນັ້ນເລີຍ. ອັນນີ້ຈະເປັນເລົ້າແບບທຳມະດາ. ຂ້ອຍມັກເສົາໄມ້ແກ່ນ ເສົາກົມ ແບບຜູ້ໄທເຮົາເຮັດເຮືອນໃນຍຸກແຕ່ກີ້ແຫຼະ. ນີ້ເຂົາເກມຫຍ້າຄານີ້ໄປມຸງເລົ້າ ຫຍັບໄປພຸ້ນອີກກໍມີໄດ໋ເລົ້ານະ ນະ. ຢູ່ນີ້ຈະເປັນເລົ້າແປ້ນທັງໝົດເລີຍ ແຕ່ຢູ່ພຸ້ນນີ້ຈະເປັນເລົ້າອີກພວກຈຳນວນໜຶ່ງອີກຢູ່ພຸ້ນ. ເຮົາຊິພາໄປເບິ່ງກ່ອນ. ປ່າໄມ້ແຖວນີ້ອຸດົມສົມບູນຫຼາຍແຖວນີ້. ນີ້ ເຮົາປ່າໄປນີ້ກໍຫາໜໍ່ໄມ້ເນາະ ຫາຢູ່ຫາກິນຕາມທຳມະຊາດເລີຍ. ເຮົາໄປເລິກໆນີ້ຈະເປັນປ່າຊ້າຂອງເຂົາເຈົ້າ. ເຜົ່າຕະໂອ້ຍນີ້ເຂົາເຈົ້າຈະໄມ່ໄດ້ມີປ່າຊ້າສຸກ ເຂົາເອີ້ນວ່າປ່າຊ້າສຸກ ແລ້ວເຂົາເຈົ້າແບບຊົງສະການແບບເຮົາ ມີ ເຂົາເຈົ້າຈະຝັງດິນເອົາໄດ໋. ຢູ່ເບື້ອງນີ້ນີ້ຈະເປັນເລົ້າທີ່ແບບບູຮານເຮົາ ເລົ້າແບບເກົ່າແກ່ນະ ຈະໃຊ້ໄມ້ພຸງ ໄມ້ພາງ ໄມ້ເຮ້ ເປັນຝາແອ້ມເດີ ແລ້ວກະມຸງດ້ວຍຫຍ້າກໍມີ. ອັນນີ້ເຂົາເຈົ້າອະນາໄມຕະຫຼອດ ທຸກໆຕອນເຊົ້າສວາຍມາ ເຂົາມາອະນາໄມໂລດດອກ. ນີ້ເຂົາຢ້ານສິ່ງເປິເປື້ອນຢູ່ໃນຫັ້ນນີ້ ເຂົາຈະໃຫ້ສະອາດຕະຫຼອດເວລານະ. ເອົາ ອັນນີ້ຄືເລົ້າຂອງເຜົ່າຕະໂອ້ຍເດີ. ນີ້ຈະເປັນຈັ່ງຊີ້ແຫຼະ ມີຄືຜູ້ໄທເຮົາໄດ໋. ເລົ້າຜູ້ໄທເຮົາລະເຮັດເລົ້າຕິດກັນເພິ່ນເລີຍ. ເສັ້ນທາງໂຕນີ້ກໍຈະເອາະລັດໄປເຊີບ້ານພີ້ເລີຍ ບ້ານປໍນະ ລັດໄປເຊີບ້ານແກ້ງອາລ່ອງພຸ້ນແຫຼະ ແລ້ວກໍທາງໄປໄຮ່ໄປສວນຂອງເຂົາເຈົ້າ. ແມ່ຍິງຊົນເຜົ່າແຕ່ລະຊົນເຜົ່າຄ່ອນຂ້າງອອກແຮງງານຫຼາຍ ເຮັດວຽກໜັກທຸກຄົນນະ. ແມ່ນຫຍັງປຸຍນີ້? ອໍ ເອົາເມືອສີບໍ່? ອໍ ບໍ່ໄດ້ຕຳເລີຍເນາະ. ແມ່ຍ່ານີ້ໄປເອົາ ລູກໃພ້ນີ້ເອົາໄມ່ໄດ້. ແມ່ຍ່າໄປເອົາມາ ເອົາມາແຕ່ເລົ້ານະ. ລູກສະໃພ້ຂຶ້ນເລົ້າບໍ່ໄດ້ ເຜົ່າຕະໂອ້ຍນີ້ ໄປແບະເອົາຜູ້ລະເລັກຜູ້ລະນ້ອຍ. ຫຼານນ້ອຍກໍແບະໄປນຳປູ່ນຳຍ່າ ເອົາເມືອສີໄດ໋. ໄຄແຕ່ວ່າເຂົາເຈົ້າມີໂຮງສີແລ້ວແຖວນີ້ ໂຮງສີນ້ອຍໆ ປະຈຳຄົວເຮືອນໃຜເຮືອນມັນ. ໂດນຊໍເໝາະ? ອໍ ຊໍນີ້ແປວ່າເຂົ້າເປືອກ. ບ້ານປະໂຕ້ຍນີ້ມີຫ້ອງນ້ຳໃສໄດ໋. ເຂົາເຈົ້າທຸກໆຫຼັງຄາເຮືອນຈະມີຫ້ອງນ້ຳ ມີວິດຖ່າຍ ເພາະວ່າການນຳຂອງເຮົານະ ການນຳຂັ້ນເມືອງນີ້ມາປຸກລະດົມ ແລ້ວກະມີໂຄງການມາສະໜັບສະໜູນ ເອົາທໍ່ ເອົາຫົວວິດມາໃຫ້ເຂົາເຈົ້າໄດ໋. ແລ້ວກະເຂົາເຈົ້າກະເຮັດເອງປະມານນີ້ ແລ້ວກະມີໂຄງການລ້ຽງໄກ່ພ້ອມ ເອົາມາປັບປຸງຊີວິດການເປັນຢູ່ຂອງຊາວບ້ານ. ບາງຄົນກະລ້ຽງແບ້. ເອົາ ໜ້າບ້ານໜ້າເຮືອນເຂົາເຈົ້າສະອາດງາມຕາດີໄດ໋ ບົ່ງບອກເຖິງຄວາມດຸໝັ່ນ. ນີ້ ນ້ຳເຂົາເຈົ້າໃຊ້ແຖວນີ້ໃຊ້ນ້ຳບາດານ ໃຊ້ນ້ຳບາດານໄດ້ໝົດບ້ານ ຈະມີສອງສາມບໍ່ປະມານນີ້ແຫຼະ. ໂອ້ ຕື່ນເຊົ້າມາກໍໄປ ມຸ່ງໜ້າສູ່ສວນມັນຕົ້ນ. ຊ່ວງນີ້ນີ້ເຂົາເຈົ້າແລ້ວ ຫູດເຂົ້າໄຮ່ແລ້ວລຽບຮ້ອຍແລ້ວລະ. ເຂົາຈະຂະໝຸກຂະໝຸ້ນກັບສວນມັນຕົ້ນ ຫຼົກມັນ ເສຫຍ້າ. ຫຼົກມັນບໍ່? ເຮີຍປົງ. ເຮີຍປົງ. ໄປແຕ່ເຊົ້າອີ່ຫຼີເນາະ ເປາະແຕ່ກລາຍ. ໄປ ມີທັນໄດ້ກິນເຂົ້າເຊົ້າໄດ໋ ຕື່ນມາແລ້ວ ໜຶ້ງເຂົ້າແລ້ວ ແລ້ວກະເອົາເກມເຂົ້າປາອາຫານ ເສີຖົງ ເສີກະສອບ ອອກໄປພຸ້ນແຫຼະ. ຕອນສວາຍໆ ປະມານ 8 ໂມງ ຫຼື 9 ໂມງ ເຂົາຮູ້ສຶກຫິວເຂົ້າແລ້ວ ເຂົາເຈົ້າຈະກິນເຂົ້າເຊົ້າຢູ່ພຸ້ນເລີຍ ຢູ່ສວນມັນຕົ້ນເຂົາພຸ້ນແຫຼະນະ. ທຸກຄົນຕ້ອງດີ້ນຮົນສູ້ຊີວິດເພື່ອຄວາມຢູ່ລອດນະ. ການຫາເງິນຫາຄຳກະແຖວນີ້ມີແຕ່ປູກມັນທຸກຄົນເດ້ ປູກມັນຕົ້ນ ຂາຍສັດລ້ຽງ. ສ່ວນຫຼາຍເຂົາມີໂຮງສີໄດ໋ແຖວນີ້ ເຂົາເຈົ້າຈະບໍ່ໄດ້ຕຳເຂົ້າດ້ວຍມືລະ ເພາະພຽງແຕ່ບາງຄອບຄົວເທົ່ານັ້ນທີ່ຍັງຕຳເຂົ້າດ້ວຍມືນະ. ນີ້ການເບິ່ງສື່ອອນລາຍ ເຂົາເຈົ້າຈະເບິ່ງຜ່ານຈານດາວທຽມໄດ໋ ຈານດາວທຽມ ເບິ່ງໜັງ. ໂອ້ ບັນຍາກາດຍາມເຊົ້າ ອາກາດໜາວຫຼາຍ ຊາວບ້ານກໍ່ໄຟຟິງ. ໂອ້ ໄດ້ແປດຫຼາຍ ຊິເຮັດເຮືອນນີ້ແຫຼະນີ້ ອາຕະດົງນີ້ແຫຼະ. ໂອ້ ເຮັດເຮືອນໃຫ້ລູກບໍ່ບາດນີ້? ໃຫ້ລູກນີ້ແຫຼະ. ອໍ ເພື່ອລູກເພື່ອຫຼານນີ້ແຫຼະ. ເອີ ເຮັດເພື່ອລູກເພື່ອຫຼານ ເອົາມາກອງເຕັມຕາລາງເຮືອນເນາະ. ໂອ້ຍ ເບິ່ງແປນເຂົາ ໄປເອົາປາບໍ່? ອໍ ຢາມມອງ ມາແຕ່ນອນຢູ່ເຊ. ອໍ ມາແຕ່ນອນຢູ່ເຊ. ແມ່ນແຫຼະ. ໄດ້ປາພຸ້ນ ແຫ່ເນາະ ຫາປາໃນຍາມກາງຄືນ. ເອີ ເອົາ ຍາມເຊົ້າໆ ມາແຕ່ຢາມມອງແລ້ວ ພໍ່ກັບແມ່ນີ້ກໍໄວ້ໄມ້. ໂອ້ ແປນຝາແປນພື້ນຄັກອີ່ຫຼີນີ້. ສະນັ້ນພີ່ນ້ອງເຜົ່າຕາໂອ້ຍເຮົາສ່ວນຫຼາຍເຂົາເຈົ້າເຮັດເຮືອນຫຼັງຍາວໆ. ເອົາ ໂອ້ ນອນຢູ່ເຊເລີຍ ຫາປາ ເອົາຜ້າໄປນອນພຸ້ນເລີຍເນາະ ເຮີ້ຍເນາະ. ນອນຫັ້ນເລີຍເດ້. ອໍ ແຕ່ກີ້ແຕ່ໂບລານຄົນເຂົາວ່ານອນເຊ ນອນເຊ. ເອີ ເອົາຜ້າຫົ່ມ ເອົາອັນນັ້ນນະ ສາດປູໃສ່ນ້ຳມັນເລີຍ. ໂອ້ ແຕ່ກີ້ເດ້. ເອີ ເອີ ໂງ່ແຕ່ກີ້ເນາະ. ໂບລານ ຫາປາຢູ່ພຸ້ນ ຕຶກແຫເນາະ. ເອີ ຕຶກແຫແຊມອງ. ໂທ້ ໂອ້ ໝູເຫັດເປັດໄກ່ ຕອດກິນ ຫຳກິນອັນນັ້ນແຊວໆຢູ່. ມັນໜາວທຸກຄົນເດ້ ອຸນຫະພູມຕ່ຳຢູ່ເຂດພູດອຍນີ້. ບ້ານນີ້ເຂົາເຈົ້າດຸໝັ່ນ ມີແຕ່ຕົ້ນໄມ້ກິນໝາກທັງນັ້ນເລີຍນີ້ ມີກົກ ໝາກສົ້ມໂອ ໝາກຫຸ່ງ ໝາກລຳໄຍ ໝາກພ້າວ ມີສັດລ້ຽງແຊວໆຕາມໝູ່ບ້ານ. ຈະແຕກຕ່າງກັບຂ້ອຍໄປເຂດເມືອງເຊໂປນ ບາງບ້ານກໍຍັງມີຕົ້ນໄມ້ກໍມີ. ບ້ານນີ້ເຂົາເຈົ້າດຸ ເຂົາເຮັດຮົ້ວ ເຮັດສວນຜັກ. ໂອ້ ມັນໜາວເນາະ ອອກແຕ່ໄຟບໍ່ໄດ້ເລີຍ. ສະແງດ ສະແງດລື. ໂອ້ ກິນເຂົ້າແລ້ວ ສະມາຊິກນີ້ ພຸ້ນ ຫຼາຍໂຕອີ່ຫຼີ. ຄືເຂົ້າມາແຕ່ເຊົ້າແລ້ວ ຕື່ນເຊົ້າມາລຸກມາດັງໄຟ ກໍ່ໄຟຟິງຕັ້ງແຕ່ເດິກໆ ເພື່ອຜ່ອນຄາຍຄວາມໜາວທຸກຄົນ. ອາກາດໜາວຫຼາຍແຖວນີ້ນະ. ຕອນນີ້ທະເລໝອກຫ່າງຫາຍໄປແລ້ວໃດ໋ ແສງຕາເວັນກະເລີ່ມພົ້ນມາແຕ່ໜ່ວຍພູລະ. ອີກບໍ່ເຫິງກະຊາວບ້ານກະໄດ້ຮັບອາຍອຸ່ນຈາກແສງອາທິດໃນຍາມເຊົ້າ. ເປັນໝູ່ບ້ານທີ່ງຽບສະຫງົບ ແຕ່ເຂົາເຈົ້າມີທ່າແຮງຫຼາຍສິ່ງຫຼາຍຢ່າງເດ້. ໜຶ່ງມາເຂົາມີສວນມັນຕົ້ນທີ່ກວ້າງຂວາງ ມີເນື້ອທີ່ທຳການຜະລິດ ມີສັດລ້ຽງທີ່ຫຼາຍ. ສະນັ້ນຊາວບ້ານນີ້ມີເຮືອນທີ່ຖາວອນຢູ່ນະ ມີເຂົ້າກິນແບບກຸ້ມກິນ. ເຂົາເຈົ້າເຮັດໄຮ່ນີ້ ແຕ່ລະຄອບຄົວນີ້ມີລາຍ ຜົນຮັບຂອງເຂົາເຈົ້ານີ້ລະດັບ 100 ກະສອບ ເຂົ້າໄຮ່ເຂົານະ ແລ້ວກະປູກມັນຕົ້ນນີ້. ສະນັ້ນຊາວບ້ານຈະມີລົດໄຖຊິງ ມີລົດລາກແກ່ ເຫັນບໍ່? ອຸດົມສົມບູນເດ້ ມີຢູ່ມີກິນແລ້ວ. ບາງຄອບຄົວເທົ່ານັ້ນທີ່ຍັງຂາດເຂີນຢູ່. ເອົາ ຄວາມດຸໝັ່ນທຸກຄົນເອີຍ ມີເຮັດໃຫ້ທຸກຄົນທຸກຍາກ. ໄຟ ເຝົ້າເອົາເຕົາໄຟເພີ ເຕົາໄຟມັນ ແກະອຸຍແລະອຸຍກີ້ເນາະ ຕະລຶບເນາະ ມັນໜາວ. ຕະທົ່ງບໍ່ນີ້? ໄມ້ເຮ ໄມ້ພຸງ ໄມ້ພາງ ມາອູດໄຟກ່ອນໄດ໋ ຈະໄປຈັກເຕາະໄປສານ ກະດົງຟັດກະດົງເຄິ່ງ. ຕິດລົດໄຖໄປແລ້ວ ພຸ້ນຕຶ້ນໆເລີຍ ໄປສວນມັນຕົ້ນແລ້ວ ຫຼົກມັນນະ ຍາມເຊົ້າເຝົ້າແຕ່ໄຟ ກົ້ມໆເງີຍໆ ຜູ້ບາງຄົນກະໜຶ້ງເຂົ້າ ຕັກນ້ຳ ແມ່ຍິງນະ ສ່ວນຫຼາຍກະຕັກນ້ຳແຫຼະແມ່ຍິງ ຫາບກະຕຸກລົງຫ້ວຍພຸ້ນແຫຼະ ພາຍກະບຸງກະຍັງໄປໃນແຕ່ລະເຊົ້າ. ເຫັນບໍ່ ໂຮງສີເຂົາຕັ້ງຕູບເຜີຕູບມັນໃນໂຮງສີ. ກຽມສະຕາເຂົ້າແລ້ວນີ້. ໂອ້ ມັນໜາວເນາະ ເຝົ້າແຕ່ໄຟ ສະແງດເອີຍ. ໜາວ ໜາວ. ໂອ້ ຂ້ອຍສະອອນທ້ອງຖິ່ນນີ້ ເຂົາເຈົ້າມີຄວາມສຸກກັບການໃຊ້ຊີວິດຢູ່ເຂດພູດອຍນີ້ ໄມ່ມີຄວາມວຸ່ນວາຍນະ. ມີເຫັນເດີ ເຂົາເຈົ້າຕຳເຂົ້ານີ້ມີເຫັນແລ້ວ ບາງຄົນກໍເຕັມເອົາລົງໄປແຄມເຊ ເພາະວ່າໝູ່ບ້ານນີ້ກໍຄືໆກັນກັບເຊລະນອງໄດ໋ ບາງຄົນກໍລົງໄປປູກຜັກຢູ່ພຸ້ນ. ສວຍໆກໍປ່ອຍງົວໄປລ້ຽງ. ແສງແດດກຳລັງສ່ອງໃສມາໃສ່ໃບໄມ້ ຕົ້ນໄມ້ຕ່າງໆລະ ຊາວບ້ານຂະໝຸກຂະໝຸນ ຫັ້ນ ແຕ່ເຊົ້າອີ່ຫຼີເຮັດນີ້ ອັນນີ້ ຕາໂຣ ຕາໂຣລະຄືເຮັດສວນ. ໃສ ເຈົ້າຊິເຮັດຢູ່ໃສ? ຕາບ່ອນແຫຼະ ຢູ່ນ້ຳ ຢູ່ນ້ຳ ໄປເຮັດຢູ່ຫ້ວຍພຸ້ນ. ເອີ ຢູ່ຫ້ວຍ ຫ້ວຍບະໂຣຍຫັ້ນ ຫ້ວຍບະໂຣຍ. ໂອ້ ຜ່າແລ້ວພຸ້ນ ເພິ່ນຊິແບະລົງຫ້ວຍພຸ້ນໄດ໋ນີ້. ເອີ ເອົາແບະ ແມ່ແບະ. ອໍ ພຸ້ນ ຕື່ນມື້ເຊົ້າມາເອົາແຕ່ເຊົ້າເລີຍ. ເອົາ ລະດູການນີ້ກຳລັງເລີ່ມລະ ເລີ່ມເຮັດສວນຜັກ ຕາມຕາຝັ່ງເຊ ຕາຝັ່ງຫ້ວຍຕ່າງໆ. ເອີ ເຕັມລະສວນເພີສວນມັນ ຕາມແຄມຫ້ວຍຫັ້ນ. ເຮົາມາຍາມນີ້ກໍຈະໄດ້ເຫັນດອກ ເຂົາເຈົ້າປູກຜັກກິນ. ຖ້າເຮົາມາຍາມຝົນນີ້ ເຂົາເຈົ້າກໍຢູ່ກັບໄຮ່ກັບສວນ. ຍາມນັ້ນນະ ເຂົາເຈົ້າປູກຜັກຢູ່ແຕ່ໄຮ່ລະ ຈະເປັນຜັກຫອມແບງບໍ ຜັກນາງຄູ ຜັກໂບ ແມ່ນຫຍັງ ເຂົາປູກຢູ່ພຸ້ນເບິດ. ເອົາ ອັນນີ້ຄືນາເວະຂອງແມ່ຍິງ ນາເວະຜູ້ເຖົ້າ ນາເວະເດັກນ້ອຍ ແລະ ລູກຫຼານ ແລະ ລ້ຽງງົວ ຕັກນ້ຳ. ຢູ່ບ້ານປະໂຕຍນີ້ ເຂົາເຈົ້າ ນ້ຳດື່ມເຂົາເຈົ້ານີ້ພຸ້ນໄດ໋ ຢູ່ຫ້ວຍພຸ້ນທຸກຄົນ. ໃນແຕ່ລະເຊົ້າ ແຕ່ລະເຊົ້ານີ້ ກຸ່ມແມ່ຍິງເຂົາເຈົ້າຈະຫາບກະຕຸກນ້ອຍໆ ກະຕຸກນ້ຳດື່ມ ກະຕຸກທີ່ບັນຈຸລິດເຄິ່ງນະ ເຂົາເຈົ້າຈະຫາບໄປພຸ້ນ. ບາງຄົນກໍໃຊ້ນ້ຳເຕົ້າໄປຕັກເອົານ້ຳຫ້ວຍໄດ໋ ມາຕົ້ມມາດື່ມກິນນະ. ສຳລັບນ້ຳໃຊ້ເຂົາເຈົ້າມີນ້ຳບາດານ. ນີ້ຄືຂ້ອຍເວົ້າແລ້ວ ຍັງເຫຼືອບາງຄອບຄົວເທົ່ານັ້ນ ທີ່ຍັງມີອາຄານທີ່ມີທັນແໜ້ນໜາຖາວອນ ແຕ່ເຂົາເຈົ້າກໍມີສັດລ້ຽງຢູ່. ຍາມນີ້ມາກະໜາວແຮງແລ້ວທຸກຄົນເອີຍ ສວຍໆ ມັນຍັງໄມ່ໄດ້ເອາະແຕ່ເຕົາໄຟດອກ. ໜາວ ເບິດບ້ານນີ້ຈະມີສັນຍານອິນເຕີເນັດຢູ່ນີ້ບ່ອນດຽວ. ສະນັ້ນແຕ່ລະຄົນນີ້ ຢາກຕິດຕໍ່ຫາຄອບຄົວ ຢາກຕິດຕໍ່ຫາໝູ່ຄູ່ນີ້ ມາຢືນຢູ່ນີ້ ຢູ່ນີ້ລະມີໂລດສັນຍານເນາະ. ມີ. ອໍ ຢູ່ນີ້ມີສັນຍານນະທຸກຄົນ. ເອາະແຕ່ນີ້ໄປເລີຍຄືມີສັນຍານເລີຍ. ພຸ້ນ ມາແຕ່ນ້ຳ ມາແຕ່ຫ້ວຍລະ ຊັກເຄື່ອງຊັກຂອງຢູ່ຫ້ວຍທຸກຄົນ. ອ້າວ ເກັບພາບບັນຍາກາດຍາມເຊົ້າມາຝາກທຸກຄົນ. ຜູ້ເລີຍບໍ່ທັນໄດ້ມາຂົງເຂດນີ້ກະເຄີຍໄດ້ເຫັນນຳກັນ. ຍາມເຊົ້າດັງໄຟຝິງ ຜູ້ໂຫດກະຈູກະຈູດ. ອັນນີ້ຄືເຮືອນສະຖານທີ່ຂ້ອຍມາແຕ່ລະເທື່ອ ແລ້ວມັນໄດ້ມານອນຢູ່ນີ້ລະ ຄືເຮືອນຈານແກ້ວ. ພຸ້ນລະ ຂ້ອຍນອນຢູ່ຫຼັງນັ້ນ ຍາມໜາວ. ໜາວບໍ່? ໂຫດກະຈູດ ນຸ່ງເສື້ອແຂນຍາວແມ່. ເດ ໃນຍາມໜ້າແລ້ງນີ້ ເຂົາເຈົ້າກໍປູກຢູ່ໄດ໋ຜັກ ເຫັນບໍ່? ຜັກແຄມບ້ານ ໂດຍເອົາ ເຂົາເຈົ້າໄປຕັກນ້ຳໄກມາປູກ ມາຫົດນ້ຳຫົດຜັກນີ້. ສະນັ້ນເຂົາເຈົ້າຈະບໍ່ໄດ້ເຮັດປູກຜັກຢູ່ກາງບ້ານນີ້ຫຼາຍ. ເຮືອນເລີ່ມມັນຄືບໍ່ນ້ຳບາດານ ເຂົາເຈົ້າຈະປູກຫຼາຍນະ. ນີ້ຜັກທີ່ເຂົາເຈົ້ານິຍົມປູກກໍຈະມີຜັກຫອມເປ ຜັກໂບ ຜັກຫອມ ປະມານນີ້ແຫຼະ ກັບຫົວສີໄຄ. ຝຸ່ນເຂົາເຈົ້າກໍຢູ່ທາງນັ້ນໂລດ ຢູ່ຂ້າງຫັ້ນໂລດ ຈະເປັນຄອກງົວຄອກຄວາຍ ເຂົາເຈົ້າລ້ຽງງົວລ້ຽງຄວາຍນະ. ໄອ້ສອງຫຼັງນີ້ຈະເປັນເລົ້າເຂົ້ານາເດີ ສອງຫຼັງ. ເລົ້າເຂົ້ານານະກໍເຮັດຄືບ້ານ ເຮັດຄືຄອກງົວຄອກຄວາຍໄດ້ນະ ແຕ່ວ່າເລົ້າເຂົ້າໄຮ່ນີ້ພຸ້ນລະ ບ່ອນຂ້ອຍເປີດຄລິບທຳອິດພຸ້ນແຫຼະທຸກຄົນນີ້. ມື້ນີ້ເປັນມື້ທີ່ທ້ອງຟ້າແຈ່ມໃສ ພຸ້ນ ເດີນຄ້າງແລ້ວທຸກຄົນ ເປັນເດີນແຮມລະ ເປັນເດີນແຮມຂອງເດີນແລ້ວໄດ໋. ນີ້ ຕົກມາເດືອນ 12 ເດືອນ 1 ລະ ເດືອນ 1 ລາວ ເດືອນນີ້ເດືອນຈຽງແລ້ວ ອາກາດໜາວແຖວນີ້. ພຸ້ນ ສາຍພູຕົວນັ້ນຈະເປັນ ເຂົາເອີ້ນວ່າພູກະເຈາະ ມັນຈະຍາວໄປຮອດພຸ້ນ ຈະຮອດບ້ານວົງ ບ້ານປໍນະ. ມັນມີຫຼາຍໝູ່ບ້ານ ອອກໄປເຊື່ອບ້ານອາລ່ອງພຸ້ນລະ ໄປເຊື່ອຮອດບ້ານຕະລິງ ໄປທາງພີ້ກໍຮອດບ້ານຕະຫຼຸງນະ ຂຶ້ນໄປທາງເໜືອ ແລ້ວຕິດຈອດກັບເມືອງຕາໂອ້ຍ ແຂວງສາລະວັນ. ມື້ນີ້ກໍເປັນມື້ງາມຍາມດີ ເປັນມື້ທີ່ອາກາດໜາວທີ່ສຸດລະ. ເຮົາມາແຖວຊົນນະບົດນີ້ ນ້ຳເໝາະຍັງຕົກແຮງນະແຖວນີ້ນະ ແຕ່ວ່າແຖວທົ່ງເພັງເຮົາກະໜາວຢູ່ ແຕ່ມີໜາວສ່ຳນີ້. ທຸກຄົນນີ້ຕ້ອງໄດ້ດັງໄຟຝີງໃນຍາມເຊົ້າລະນະ ຕື່ນມາດຶກໆ ກໍພໍ່ກັບແມ່ກໍຈະລຸກໄປກໍ່ໄຟ ດັງໄຟ. ສະນັ້ນຟືນຢາງໂບງເຂົາເຈົ້ານີ້ ເຂົາເຈົ້າໄດ້ຮັກສາເອົາຫຼາຍໆ ເຂົາເກັບໂຮ ຖອນໂຮມເອົາ ໄປເຮັດລາກໂຮແດ່ ໄປເຮັດຕູບຖຽງໄຮ່ຖຽງນາແດ່ ເອົາໄວ້ດັງໄຟຝີງໃນຍາມໜາວເດ້ທຸກຄົນ. ສະນັ້ນເຂົາເຈົ້າປູກຢາງໂບງຫຼາຍໆ ເປິມັນເອົາໄປຂາຍ ລຳຕົ້ນມັນເນຍເອົາມາໄວ້ເຮັດຟືນສ່ວນຫຼາຍກໍນະ ແລ້ວກໍໄປເຮັດເຮືອນແດ່ທຸກຄົນ. ອັນນີ້ຄືບ້ານປະໂຕ້ຍ ເມືອງນອງ ແຂວງສະຫວັນນະເຂດ ວິຖີຊີວິດແບບດັ້ງເດີມ ດັ້ງເດີມຂອງພີ່ນ້ອງເຜົ່າໂຕ້ຍເຮົາ. ຫຼັກໆກໍຄືເຂົາມີໄຟຟ້າໃຊ້ ແຕ່ບໍ່ມີສັນຍານໂທລະສັບ. ທຸກຄົນທຸກຫຼັງຄາເຮືອນມີຫ້ອງນ້ຳໃຊ້ ມີນ້ຳສະດວກສະບາຍ ແຕ່ວ່ານ້ຳກິນຍັງຄ່ອນຂ້າງລຳບາກຢູ່ ເພາະວ່າເຂົາເຈົ້າຍັງໄປຕັກນ້ຳຫ້ວຍທຸກຄົນນີ້ນະ. ມີໂຮງສີສີເຂົ້າ ມື້ລະໄຟຟ້າດັບ ເຂົາເຈົ້າຕ້ອງໄດ້ຕຳຄືກັນນະ. ມີໂຮງສີ ແຕ່ມີຄົກທີ່ຕຳດ້ວຍມືແຫຼະ ສະຕັອກໄວ້ ກຽມຄວາມພ້ອມ ມື້ລະໄຟຟ້າດັບ ເພາະວ່າເມືອງນອງໄຟຟ້າດັບດຸໄດ໋ ເຂົາເອີ້ນວ່າໄຟຟ້າດັບປົກກະຕິເມືອງນອງ. ຖ້າວ່າມື້ລະໄຟຟ້າມາໝົດມື້ລະ ຖືວ່າຜິດປົກກະຕິນະ. ອັນນີ້ຄືເລື່ອງປົກກະຕິຂອງເມືອງນອງທຸກຄົນ. ເອົ້າ ສຳລັບວິດີໂອຍາມເຊົ້າມື້ນີ້ກໍຂໍຈົບຢູ່ທີ່ບ້ານປະໂຕ້ຍນີ້ລະທຸກຄົນເອີຍນະ. ລໍຖ້າພົບກັນໃໝ່ໃນວິດີໂອຕໍ່ໄປເດີທຸກຄົນເດີ.